ສະບາຍດີທຸກໆຄົນເນາະ, ມື້ນີ້ຈະມາຮຽນຮູ້ນຳກັນເນາະ ວິທີການນຳໃຊ້ AI ຂອງ Copilot ໃນ Microsoft Excel 365. ໃຫ້ທຸກຄົນໄປກົດອັບເດດເລີຍເນາະ, ໄປກົດອັບເດດດຽວນີ້ເລີຍ. ຄັນທຸກຄົນນຳໃຊ້ Microsoft 365 ເດີ ໄປກົດອັບເດດເນາະ, ແລ້ວກະຟັງຊັນໂຕນີ້ຈະຂຶ້ນມາເນາະ, ຟັງຊັນຂອງ Copilot ນະເນາະ. ວິທີການອັບເດດນະ ໃຫ້ທຸກຄົນໄປທີ່ໄຟລ໌ເດີເນາະ, ໄປທີ່ໄຟລ໌ນີ້ນະ, ຄລິກເຂົ້າໄປ ແລ້ວກະໄປທີ່ Account ເນາະ, ຄລິກໄປທີ່ນີ້ເນາະ. ຫຼັງຈາກນັ້ນໃຫ້ທຸກຄົນຄລິກບ່ອນນີ້ເພື່ອອັບເດດ ແລ້ວກະເຮົາຈະມີ AI ຂອງ Copilot ຈະສະແດງຢູ່ທີ່ Microsoft Excel ເນາະ. ນີ້ໃຫ້ທຸກຄົນຄລິກ Update Now ເລີຍນະ, ຄລິກອັບເດດເນາະ ແລ້ວຈະຂຶ້ນແບບນີ້. ຄັນລະບົບອັບເດດແລ້ວຈະຂຶ້ນໂຕນີ້ຂຶ້ນມາ, ແຕ່ອາຈານບໍ່ແນ່ໃຈວ່າຈະມີໃນ Microsoft 2019 ຫຼືວ່າ 21 ບໍ່ເນາະ. ໃຫ້ທຸກຄົນລອງກົດອັບເດດເດີເນາະ, ຄັນເປັນຈັ່ງໃດແຊັດບອກອາຈານນຳແດ່ເນາະ, ຟັງຊັນໂຕນີ້ນະເນາະ. ເພາະສະນັ້ນແລ້ວເນາະ ຄັນເຮົາຮູ້ວິທີການຄົ້ນຫາເນາະ ຫຼືວ່າວິທີການໃຊ້ງານໃຫ້ເກີດປະໂຫຍດເນາະ AI ໂຕນີ້ນະ ມັນຊິຕອບໂຈດໃຫ້ເຮົາທັງໝົດ. ບໍ່ຈຳເປັນທີ່ຈະໄປເກັ່ງສູດກໍໄດ້, ຂໍແຕ່ວ່າເຮົາຮູ້ວິທີການ ຫຼືວ່າຮູ້ວິທີການໃຊ້ງານ AI ນະ ຫຼືວ່າຮູ້ວິທີການຂຽນຄອມບ່ອນນີ້ນະ ຫຼືວ່າຂຽນຄຳສັ່ງລົງໄປຫັ້ນນະ. ຄັນໂຈດຂອງ Excel ແບບນີ້ເນາະ ບໍ່ຍາກເກີນໄປເນາະ ຫຼືວ່າບໍ່ຊັບຊ້ອນເກີນໄປ, AI ມັນຊິຕອບໃຫ້ເຮົາແບບຖືກເປະໆໆໆ ຂໍແຕ່ວ່າເຮົາຮູ້ວິທີການນຳໃຊ້ເນາະ ແລ້ວກະທົດສອບນຳກັນເນາະ. ກ່ອນເຮົາຈະໄປຮຽນເນາະ ໃຫ້ທຸກຄົນຢ່າລືມກົດຕິດຕາມເນາະ, ຕິດຕາມຊ່ອງ YouTube ຂອງອາຈານນຳແດ່ເນາະ ຫຼືວ່າຊ່ອງ YouTube ສອນຄອມພິວເຕີເນາະ. ຄັນບໍ່ມີທຸກຄົນຕິດຕາມ ຊ່ອງໂຕນີ້ກໍຈະບໍ່ເກີດເນາະ. ທຸກຄົນຢ່າລືມກົດຕິດຕາມໃຫ້ກຳລັງໃຈໃຫ້ອາຈານນຳແດ່ເນາະ, ແລ້ວກະເຟສຮັບສອນຄອມພິວເຕີກໍດີເນາະ. ນີ້ ໂຕນີ້ນີ້ ໃຫ້ທຸກຄົນພິມຕາມນີ້ກໍໄດ້ເນາະ ຫຼືວ່າຊ່ອງ YouTube ກໍສອນຄອມພິວເຕີເນາະ. ໂອເຄເນາະ, ຫຼັງຈາກທີ່ວ່າທຸກຄົນກົດຕິດຕາມໃຫ້ກຳລັງໃຈໃຫ້ອາຈານນຳແລ້ວເນາະ, ໃຫ້ທຸກຄົນເປີດ Excel ໂຕນີ້ຂຶ້ນມາ ແລ້ວກະເຮົາມາຮຽນຮູ້ນຳກັນເນາະ. ມື້ນີ້ຈະມາສາທິດເນາະ ວິທີການນຳໃຊ້ Copilot ວ່າມັນເກັ່ງສ່ຳໃດ ມີຄວາມສາມາດສ່ຳໃດ. ຄັນມີ Copilot ຢູ່ທີ່ Excel ແລ້ວ ເຮົາບໍ່ຈຳເປັນທີ່ຈະໄປເປີດ Google Chrome ກໍໄດ້ເນາະ, ສາມາດໃຊ້ງານໃນນີ້ເລີຍ. ແລ້ວອາຈານຈະໃຊ້ AI ຂອງ Copilot ນີ້ນະ ໃຫ້ມັນຕອບເນາະ, ໃຫ້ມັນຕອບຄຳຕອບໂຕນີ້ນະ, ໃຫ້ມັນຫາຄຳຕອບໂຕນີ້ຂຶ້ນມາເນາະ ວ່າສູດຂອງແຕ່ລະອັນ ແຕ່ລະອັນນີ້ ສູດ A ສູດ B ສູດ C ສູດ D ນະເນາະ, ຄຳຕອບໂຕໃດທີ່ວ່າມັນຖືກທີ່ສຸດເນາະ. ໂອເຄເນາະ, ແລ້ວກະເຮົາມາເບິ່ງນຳກັນເນາະ ຫຼືວ່າຄຳຖາມທີ່ເພິ່ນຂຽນນີ້ເນາະ ໃຫ້ຫາຍອດຂາຍຂອງທ້າວສົມສັກເນາະ, ຍອດຂາຍໃນຕາລາງເບິ່ງນີ້ນີ້ເນາະ ວ່າຍອດຂາຍຂອງທ້າວສົມສັກມີທັງເບິດເທົ່າໃດ, ຈຳນວນຍອດຂາຍລວມຂອງທ້າວສົມສັກນີ້ນະ ວ່າຄຳຕອບໃນໂຕນີ້ເນາະ ຄຳຕອບໂຕໃດທີ່ວ່າມັນຖືກຕ້ອງທີ່ສຸດເນາະ, ໃຫ້ AI ມັນເລືອກໃຫ້ເຮົາເນາະ. ໂອເຄ ແລ້ວໃຫ້ທຸກຄົນເປີດໂຕນີ້ຂຶ້ນມາເນາະ, ນີ້ ເປີດໂຕນີ້ຂຶ້ນມາ, ທຳອິດມັນຈະເປັນຈັ່ງຊີ້ເນາະ, ໃຫ້ທຸກຄົນຄລິກບ່ອນນີ້ເລີຍ, ຄລິກປຸບ ຖ້າວ່າໜ້າຈໍໂຕນີ້ນ້ອຍເກີນໄປແບບນີ້ ໃຫ້ທຸກຄົນລາກໂຕນີ້ອອກມາເນາະ, ນີ້ ໃຫ້ຄລິກລູກສອນແບບນີ້ ລາກອອກມາແບບນີ້ ນີ້ນະ ເຫັນບໍ່? ທຳອິດໃຫ້ເຮົາຂຽນສະບາຍດີເພິ່ນກ່ອນເນາະ, ໃຫ້ເພິ່ນຮູ້ຈັກກ່ອນ ເຫັນບໍ່? ອາຈານຂຽນຄຳວ່າສະບາຍດີແລ້ວ. ແລ້ວ Copilot ໂຕນີ້ນະເນາະ ມັນອ່ານພາສາລາວໄດ້ແລ້ວເດີເນາະ, ເລີ່ມເກັ່ງຂຶ້ນລະ. ໃຫ້ທຸກຄົນສາມາດຂຽນຄຳສັ່ງເປັນພາສາລາວໄດ້ເລີຍເນາະ. ດຽວອາຈານຈະແຄປຈໍໂຕນີ້ເນາະ, ນີ້ ແຄປຈໍໂຈດໂຕນີ້ໃຫ້ມັນຕອບເນາະ. ດຽວຄລິກບ່ອນນີ້ເນາະ, ຄລິກບ່ອນເລກບວກ, ໃຫ້ທຸກຄົນຄລິກບ່ອນນີ້ ຄຳວ່າ Upload Image ນີ້ເນາະ, ຄລິກເຂົ້າໄປ ແລ້ວໃຫ້ທຸກຄົນແຄປຈໍເນາະ, ແຄປຈໍຄຳຕອບໂຕນີ້ນະ ຫຼືວ່າແຄປຈໍຄຳຖາມໂຕນີ້ນະເນາະ, ແຄປຈໍຄຳຖາມລົງໄປເນາະ ເພື່ອໃຫ້ມັນຫາຄຳຕອບທີ່ວ່າຖືກຕ້ອງທີ່ສຸດໃນນີ້ເນາະ. ໃຫ້ທຸກຄົນແຄປຈໍໂຕນີ້, ດຽວອາຈານແຄປ ແລ້ວກະຄລິກໄປທີ່ໂຕນີ້ເລີຍເນາະ, ຄລິກ Open ປຶບ ແລ້ວກະອາຈານຈະຂຽນຄຳວ່າ ໃຫ້ຫາຜົນລວມຂອງທ້າວສົມສັກ, ສົມສັກ ຂໍ້ໃດຖືກຕ້ອງທີ່ສຸດ, ຂໍ້ໃດທີ່ຖືກຕ້ອງທີ່ສຸດ, ທີ່ສຸດ ຂຽນແບບນີ້ນະ, ແລ້ວກະເປີດວົງເລັບເນາະ A B C D ແບບນີ້ນະ. ດຽວອາຈານພິມແບບນີ້ເດີ, ໃຫ້ຫາຜົນລວມຂອງທ້າວສົມສັກເນາະ ຂໍ້ໃດທີ່ຖືກຕ້ອງທີ່ສຸດເນາະ ໃນ A B C D ນີ້ນະ ຫຼືວ່າໂຕນີ້ນີ້ເນາະ. ແລ້ວໃຫ້ຄລິກໂຕນີ້ເລີຍນະ, ມາເບິ່ງຄວາມສາມາດຂອງມັນເນາະ. ປຶບ ນີ້ໆ ເຫັນບໍ່? ນີ້ ເຫັນບໍ່? ຕອບໃຫ້ເຮົາລະ ນີ້ ເຫັນບໍ່? ເກັ່ງທີ່ສຸດເນາະ AI ເຫັນບໍ່? ຂໍແຕ່ວ່າເຮົາຮູ້ວິທີການຄົ້ນຫາ ຮູ້ວິທີການນຳໃຊ້ເນາະ AI ມັນຈະຕອບໃຫ້ເຮົາທັງເບິດແຫຼະ ເຫັນບໍ່? ອະທິບາຍໃຫ້ພ້ອມ ເກັ່ງບໍ່ທຸກຄົນວ່າ? ເຫັນບໍ່? ຄຳຖາມແມ່ນຈະເລືອກສູດໃນ Excel ເນາະ ເພື່ອຫາຜົນລວມຈາກຂໍ້ມູນໃນຮູບເນາະ, ຄຳຕອບທີ່ວ່າຖືກຕ້ອງທີ່ສຸດແມ່ນຂໍ້ D Sum If ເຫັນບໍ່? ຂໍ້ D ຖືກຕ້ອງທີ່ສຸດ ຫຼືວ່າຂໍ້ໂຕນີ້ ນີ້ເນາະ ດຽວອາຈານຈະໝາຍໃຫ້ເບິ່ງວ່າແມ່ນບໍ່ເນາະ. ເຮົາມາແກ້ນຳກັນທີຫຼັງ ເຫັນບໍ່? ອັນນີ້ເນາະ ມາອະທິບາຍໃຫ້ເຮົາພ້ອມເນາະ. ຄຳອະທິບາຍເນາະ B2 ຫາ B18 ຄໍລຳທີ່ມີຊື່ຜູ້ຂາຍລວມຂອງທ້າວສົມສັກເນາະ ເຫັນບໍ່? ມາອະທິບາຍເງື່ອນໄຂໃຫ້ເຮົາພ້ອມ. ເກັ່ງບໍ່ທຸກຄົນວ່າເນາະ? ສົມສັກເນາະ ໝາຍຄວາມວ່າໃຫ້ເຮົາເລືອກແບບນີ້ເນາະ ດັ່ງເງື່ອນໄຂທີ່ວ່າເຮົາຂຽນນີ້ ນີ້ເນາະ. ດຽວມາເບິ່ງນຳກັນເນາະ ນີ້ເນາະ ຕົວນີ້ເນຍ ທຳອິດໃຫ້ທຸກຄົນຂຽນເທົ່າກັບເນາະ sum if sum if ເນາະ range ເນາະ ຂໍ້ມູນທີ່ເຮົາຕ້ອງການຈະຊອກຫາເນາະ ຫຼືວ່າເງື່ອນໄຂທີ່ໃຫ້ມັນຖືກເນາະ ເງື່ອນໄຂຂອງຊື່ຂອງທ້າວສົມສັກນີ້ ຊື່ຂອງເພິ່ນຢູ່ບ່ອນໃດ ໃຫ້ໄປຊອກເນາະ ເງື່ອນໄຂຕົວນີ້ ເຫັນບໍ່? ນີ້ເນາະ ເຫັນບໍ່? ແລ້ວວິທີການໃຊ້ງານໃຫ້ມັນຖືກຕ້ອງທີ່ສຸດ ສົມມຸດວ່າມີຫຼາຍສູດ ຫຼືວ່າຫຼາຍຕາລາງຫັ້ນນະ ໃຫ້ທຸກຄົນກົດລັອກສູດໄວ້ເດີ ແບບນີ້ ກົດ F4 ລັອກສູດໄວ້ ນີ້ ແລ້ວກໍກົດຈຸດ ແລ້ວ criteria ເນາະ criteria ຫຼືວ່າເງື່ອນໄຂເນາະ ເຫັນບໍ່? ມັນຈະຂຽນໃຫ້ເຮົາພ້ອມເນາະ ເງື່ອນໄຂທີ່ຕ້ອງການຄົ້ນຫາເນາະ ເຮົາຕ້ອງການຄົ້ນຫາອີ່ຫຍັງໃນນີ້? ເຮົາຕ້ອງການຄົ້ນຫາຊື່ຂອງສົມສັກ ແມ່ນບໍ່? ນີ້ ດັ່ງໂຈດທີ່ເຮົາຂຽນຂ້າງເທິງນີ້ເນາະ ແລ້ວໃຫ້ທຸກຄົນຂຽນຊື່ຂອງສົມສັກລົງໄປເລີຍ ເປີດວົງຢືມ ຂຽນຄຳວ່າສົມສັກ ນີ້ ອັດວົງຢືມ ແລ້ວກໍຈຸດ ເຫັນບໍ່? ບາດນີ້ໂຈດຕໍ່ໄປເນາະ ຫຼືວ່າໂຈດຕົວນີ້ທີ່ເພິ່ນຂຽນ sum range ເນາະ ຍອດຂາຍລວມຂອງທ້າວສົມສັກຢູ່ຕາຕະລາງທີເທົ່າໃດນະ ໃຫ້ທຸກຄົນໄປເລືອກຕົວນັ້ນເນາະ ເຫັນບໍ່? ນີ້ ຄໍລຳທີ່ມີຈຳນວນຂາຍເນາະ ຫຼືວ່າຈຳນວນຕົວນີ້ ເຫັນບໍ່? ປຶບ ນີ້ເນາະ ລັອກສູດໄວ້ ກົດ F4 ລັອກສູດໄວ້ເນາະ. ຄັນແບບ ເອີ້ນວ່າບໍ່ຫຼາຍຕາຕະລາງເນາະ ບໍ່ຈຳເປັນຕ້ອງລັອກກໍໄດ້. ຄັນຫຼາຍໆ ແບບຫຼາຍໆອັນນະ ຫຼືວ່າແບບຂໍ້ມູນຫຼາຍເກີນໄປເນາະ ຫຼືວ່າເລືອກສິ່ງທີ່ວ່າຊັບຊ້ອນ ໃຫ້ທຸກຄົນລັອກສູດໄວ້ ຈະເປັນການດີທີ່ສຸດເນາະ ໃນແບບນີ້ນີ້. ແລ້ວໃຫ້ກົດອັດວົງເລັບ ຫຼືວ່າ Enter ເຂົ້າໄປກໍໄດ້ ປຶບ ເຫັນບໍ່? ນີ້ ອອກມາແລ້ວ ຍອດຂາຍລວມຂອງທ້າວສົມສັກແມ່ນ 1244 ເນາະ ຍອດຂາຍລວມຕົວນີ້ ຍອດຂາຍລວມທັງໝົດທີ່ມີຊື່ສົມສັກເນາະ ສົມສັກ ເຫັນບໍ່? ສົມສັກ ນີ້ເນາະ ມີຢູ່ 1244 ເຫັນບໍ່? ຖືກເປະ ມັນຕອບເນາະ. ໂອເຄ ຕໍ່ໄປເລືອກຂໍ້ທີສອງນີ້ເນາະ ມາເບິ່ງຂໍ້ທີສອງ ນີ້ຂໍ້ທີສອງນຳກັນ ຂໍ້ທີສອງເນາະ ຫຼືວ່າໂຈດຂໍ້ທີສອງ ໂຈດຂໍ້ທີສອງ ໃຫ້ນຳໃຊ້ສູດຕົວໃດກໍໄດ້ ເພື່ອລຶບເຄື່ອງໝາຍເປີເຊັນນີ້ອອກ ກົດສະເປສ ຫຼືວ່າຊ່ອງວ່າງ ແລ້ວໃຫ້ແປງເປັນຊ່ອງວ່າງເນາະ ໝາຍຄວາມວ່າໃຫ້ເຮົາລຶບຕົວນີ້ນະ ລຶບເປີເຊັນຂອງຊື່ຕົວນີ້ອອກໄປເນາະ ເປີເຊັນທາງກາງນີ້ນະ ແລ້ວໃຫ້ອອກມາແບບນີ້ເນາະ ດັ່ງໂຈດເບິ່ງນີ້ ເຫັນບໍ່? ນີ້ໃຫ້ອອກມາດັ່ງໂຈດເບິ່ງນີ້ເນາະ. ເຮົາຈະເຮັດຈັ່ງໃດ? ດຽວເຮົາໃຫ້ AI ເນາະ ນີ້ ໝາຍຄວາມວ່າເຮົາຈະລຶບເປີເຊັນຕົວນີ້ອອກເນາະ ນີ້ໃຫ້ AI ຕອບເຂົ້າໄປ ປຶບ ວ່າມັນຕອບຖືກບໍ່? ມາເບິ່ງຄວາມສາມາດຂອງເພິ່ນເນາະ ປຶບ ແລ້ວຂຽນເຂົ້າໄປເນາະ ຂຽນຄອມເຂົ້າໄປ ຄຳວ່າ ຂໍ້ໃດທີ່ຖືກຕ້ອງທີ່ສຸດ ຂໍ້ໃດທີ່ຖືກຕ້ອງທີ່ສຸດ ທີ່ຖືກຕ້ອງທີ່ສຸດ ທີ່ສຸດເນາະ ຂຽນເຂົ້າໄປແບບນີ້ເນາະ ໃນວົງເລັບ A B C D ເນາະ ແບບນີ້ ອັດວົງເລັບ ເຫັນບໍ່? ທຳອິດໃຫ້ເຮົາເລືອກຮູບເຂົ້າໄປກ່ອນ ຂໍ້ທີສອງ ໃຫ້ເຮົາຂຽນແບບນີ້ເນາະ ຂຽນສັ້ນໆກໍໄດ້ເນາະ ແລ້ວກໍຂຽນໃນວົງເລັບ A B C D ເນາະ ແລ້ວກໍຄລິກ Enter ເນາະ ແລ້ວກໍຄລິກລູກສອນຕົວນີ້ກໍໄດ້ ປຶບ ເນາະ ມາເບິ່ງເນາະວ່າ Copilot ຈະຕອບຖືກໃຫ້ເຮົາບໍ່? ນີ້ ເບິ່ງເນາະ ປຶບ ເຫັນບໍ່? ແກ້ໃຫ້ເຮົາພ້ອມເນາະ ແກ້ໂຈດໃຫ້ເຮົາພ້ອມ ເຫັນບໍ່? ນີ້ ແກ້ໃຫ້ເຮົາພ້ອມ ເກັ່ງບໍ່ທຸກຄົນວ່າເນາະ? ນີ້ ຄຳຕອບທີ່ຖືກຕ້ອງທີ່ສຸດແມ່ນຕົວນີ້ເນາະ ເຫັນບໍ່? ສູດຕົວນີ້ເນາະ ນີ້ ເນາະ ເບິ່ງນຳກັນເນາະ ເຫັນບໍ່? ໂຈດແກ້ໃຫ້ເຮົາພ້ອມນີ້ເນາະ. ໂອເຄ ແລ້ວເຮົາມາເບິ່ງເນາະ ເທົ່າກັບເນາະ substitute ເນາະ ນີ້ ຕົວນີ້ນີ້ ປຶບ ເລືອກເຂົ້າໄປເນາະ ເລືອກ A ເນາະ ປຶບ ນີ້ ແລ້ວກໍລາກລົງມາແບບນີ້ກໍໄດ້ ແລ້ວກໍຄລິກຈຸດ ຕໍ່ໄປຄລິກເປີດວົງຢືມເນາະ ຂຽນເຄື່ອງໝາຍເປີເຊັນລົງໃສ່ ແລ້ວກໍເປີດວົງຢືມ ຍະຫວ່າງ ເປີດວົງຢືມເນາະ ເພື່ອໃຫ້ຍະຫວ່າງແບບນີ້ນະ ຍະຫວ່າງບ່ອນນີ້ນະ ນີ້ເນາະ ຊ່ອງວ່າງເນາະ ເຫັນບໍ່? ໂຈດໃຫ້ເຮົາແກ້ໃຫ້ເຮົາພ້ອມເນາະ ແລ້ວກໍຄລິກອັດວົງເລັບເບິ່ງເນາະ ຈະຕອບຖືກບໍ່? ປຶບ ເຫັນບໍ່? ນີ້ ຖືກເປະຕາມນີ້ບໍ່ ທຸກຄົນວ່າເນາະ? ແລ້ວກະ AI ຕອບຖືກບໍ່? ຖືກ 100% ເນາະ ຫຼືວ່າໃຫ້ມັນຂຽນຄຳວ່າຕົວນີ້ເນາະ ເຫັນບໍ່? ແນະນຳວິທີນຳໃຊ້ສູດຕົວນີ້ກໍໄດ້ ຄລິກເຂົ້າໄປ ປຶບ ເນາະ ດຽວ ຄລິກປຸບ ໃຫ້ມັນອະທິບາຍສູດຕົວນີ້. ນີ້ຄຳອະທິບາຍ ນີ້ ບ່ອນນີ້ ຄຳອະທິບາຍຂອງເພິ່ນນີ້ເນາະ ນີ້ເດີ ນີ້ເນາະ. ທຳອິດມັນຂຽນວ່າ text ແມ່ນບໍ່? ນີ້ ຫຼືວ່າ text ຕົວນີ້ນະ ຂໍ້ຄວາມທີ່ຕ້ອງການຈະແກ້ໄຂນະ ຫຼືວ່າຂໍ້ຄວາມຕົວໃດ ເຮົາເລືອກຕົວນີ້ໃນຕາຕະລາງນີ້ ເຫັນບໍ່? ນີ້ ອະທິບາຍໃຫ້ເຮົາພ້ອມ own text ຄຳ ຫຼື ອັກສອນທີ່ຈະຖືກແທນ ໝາຍຄວາມວ່າຈະຖືກແທນດ້ວຍອີ່ຫຍັງ? ນີ້ ຈະຖືກແທນດ້ວຍອັນນີ້ເນາະ ຕົວນີ້ມັນຊິລຶບອອກເນາະ. New text ຄຳ ຫຼື ອັກສອນໃໝ່ທີ່ຈະແທນເຂົ້າໄປ ເຫັນບໍ່? ຕາມຈູດປຸບເນາະ ແກ້ໃຫ້ເຮົາຖືກຕ້ອງເນາະ ງ່າຍໆ ຂໍແຕ່ວ່າຮູ້ວິທີໃຊ້ເນາະ. ແລ້ວທຳອິດຄືກັນເນາະ ດັ່ງທີ່ອາຈານເວົ້າຫວ່າງກີ້ ໃຫ້ທຸກຄົນກົດອັບເດດເນາະ ແລ້ວກະສູດຕົວນີ້ຈະຂຶ້ນມານີ້ເນາະ. ຄັນບໍ່ຂຶ້ນຕົວນີ້ ໃຫ້ທຸກຄົນຂຽນບ່ອນນີ້ເນາະ ເທົ່າກັບ Copilot ນີ້ນະ. ຄັນຕົວນີ້ຂຶ້ນມາ ສາມາດນຳໃຊ້ຕົວນີ້ໄດ້ເນາະ Copilot ນີ້ເນາະ. ຄັນຂຽນຕົວນີ້ນະ ຂຽນເທົ່າກັບ ແລະ ຂຽນຄຳວ່າ Copilot ເນາະ. ຄັນຂຶ້ນແບບນີ້ ສະແດງວ່າສາມາດນຳໃຊ້ AI ໄດ້ເນາະ ໃນ Excel ຫັ້ນນະ. ໃຫ້ທຸກຄົນໄປລອງກົດອັບເດດເບິ່ງເດີເນາະ ໃນ Microsoft 365 ບໍເນາະ ສາມາດກົດອັບເດດ ແລ້ວກະ Office 2021 ເນາະ 2020 21 ລອງກົດອັບເດດເບິ່ງ. ແຕ່ວ່ານຳໃຊ້ເປັນຕົວ license ເດີເນາະ ຄັນຕົວທຳມະດາກະບໍ່ແນ່ໃຈວ່າຊິມີບໍ່. ທຸກຄົນລອງກົດອັບເດດເນາະ ເພາະວ່າທຸກວັນນີ້ ຄັນເຮົາຮູ້ວິທີການນຳໃຊ້ AI ວຽກທຸກຢ່າງມັນກະຊິໄວຂຶ້ນ ຈາກແຕ່ກີ້ຕ້ອງພິມທຸກໆອັນແມ່ນບໍ່ເນາະ. ດຽວນີ້ AI ມັນຕອບໂຈດໃຫ້ເຮົາແລ້ວເນາະ ຂໍແຕ່ວ່າເຮົາຮູ້ວິທີການນຳໃຊ້ເນາະ. ກໍຈະປະມານນີ້ເດີ.